ໄປໂຮງຮຽນຕອນເຊົ້າພີ່ນ້ອງເອີຍ. ເບິ່ງບ້ານແມ່ຕູ້ນີ້ຊຸມື້ຊຸມື້ເລີຍພີ່ນ້ອງ. ລາວຈະຕື່ນແຕ່ເດິກ ແລ້ວກໍມາເອົານ້ຳພີ່ນ້ອງຢູ່ນີ້. ໃຄບ້ານລາວມີນ້ຳຢູ່ໝໍ້ພີ່ນ້ອງ. ມາແຕ່ລະມື້ກໍຄອຍເບິ່ງແຕ່ລາວນີ້ພີ່ນ້ອງ. ຢູ່ກັນສອງຄົນກັບຜົວເມຍລາວພີ່ນ້ອງ. ມື້ນັ້ນເຮົາຖາມເພິ່ນ ເຮືອນລາວພີ່ນ້ອງ. ອັນນີ້ຕອນເຊົ້າໆ ກຳລັງໄປໂຮງຮຽນ. ໜາວພີ່ນ້ອງ ຍັງໜາວແຮງອີ່ຫຼີຢູ່ຣັດເຊຍນະ. ເບິ່ງບ້ານເຮົາແມ່ນີ້ ສະອາດຂະໜາດໃດນີ້. ນີ້ ເບິ່ງແມ່ນີ້ ເຂົາປັດເຂົາກວາດແຖວນັ້ນ. ເຮືອນລາວນີ້ ໂອ້ ຄັກພີ່ນ້ອງ. ຕື່ນແຕ່ເຊົ້າ. ດຽວມາມື້ແລງຊິເຫັນລາວບໍ່? ນີ້ພີ່ນ້ອງ ບ້ານແມ່ຕູ້ ເບິ່ງໜ້າລາວຄວາມໜາວ ເອົານ້ຳ. У вас такого нет, ага? Нету, да. У нас нету. Дали какие? Питки? Конечно. Да. У нас очень хорошая вода. Да, да, да. Да. Это чистый, да. Чистая, ага. Да. У нас нету таких. А ты откуда? Лаоса. А, Лаоса. На, Лаоса, да. Холодно, да, Тюмень? Сколько градусов? Это очень холодно. Да? Тюмень. Сколько вас? Не знаю. Не знаю, да? Нет, так нормально. ບ້ານແມ່ຕູ້ພີ່ນ້ອງລາວ. Всего доброго тебе, ага. ເດີ ເດີ ເດີວ່າ ລາວເອົານ້ຳຊຸມື້ຊຸມື້ພີ່ນ້ອງນີ້. ເບິ່ງເຮືອນລາວແມ່ນີ້ ລາວດັງໄຟຊຸມື້ຊຸມື້. What с кем живут? Меня зовут? Да, нет, с кем живут дома? С мужем. Муж, да? А. Да, а что? Не живут. Только спроси. Да. Интересно. ນີ້ ລາວກໍເອົານ້ຳຊຸມື້ຊີ້ແຫຼະພີ່ນ້ອງ. ເຮົາມາແຕ່ໂຮງຮຽນ ເຮົາກໍເຫັນ ລາວກໍຖ່າຍ ຄັກພີ່ນ້ອງ ລາວແອນນະ. ນ້ຳກໍແບບລາວເອົາໄປກິນພີ່ນ້ອງ ລາວວ່ານະ ເອົາໄປຕົ້ມກິນ. ເຂົາເຈົ້າຈະແບບນີ້ພີ່ນ້ອງ ວັດທະນະທຳຣັດເຊຍ. ນີ້ ເຮືອນລາວຈະສະອາດຂະໜາດພີ່ນ້ອງ. ເຫັນລາວເທົ່າຊີ້ ແຕ່ລາວຄືຊິໜາວພີ່ນ້ອງ. ເບິ່ງແມ່ນີ້ ແມ່ຕູ້ຄືຊິໜາວຂະໜາດ ລາວຈຶ່ງດັງໄຟຟິງແບບນີ້ ເພາະວ່າເຮືອນລາວບໍ່ມີທໍ່ແອຄວາມຮ້ອນພີ່ນ້ອງ. ຖ້າເປັນເຮືອນແບບນີ້ເດ້ ນີ້ ເຂົ້າບ້ານລະພີ່ນ້ອງ. ເອົາ ເຮົາກໍຊິຖ່າຍໃຫ້ເບິ່ງພີ່ນ້ອງ. ລາວມາເອົານ້ຳຊຸມື້ຊຸມື້ ເຮົາເລີກຮຽນມາລະກໍເຫັນລາວພີ່ນ້ອງເອີຍ. ອັນນີ້ກໍຖືວ່າຢູ່ຣັດເຊຍພີ່ນ້ອງເອີຍ ໃນຊ່ວງອາກາດໜາວແຮງພີ່ນ້ອງຢູ່ນີ້ນະ. ລາວກໍບໍ່ຮູ້ ເຮົາຖາມລາວວ່າໜາວທີ່ສຸດຢູ່ຈູເມັນນີ້ເທົ່າໃດ ລາວກໍຍັງບໍ່ຮູ້ ເພາະວ່າເພິ່ນກໍຊິໜ້າຈະເບິ່ງໂທລະສັບບໍ່ເປັນ ເພາະວ່າເພິ່ນເຖົ້າແລ້ວ. ຖ້າເພິ່ນເບິ່ງເປັນກໍຊິຮູ້ພີ່ນ້ອງວ່າຈັກອົງສາ. ແຕ່ເຮົານີ້ຖືວ່າໜາວຂະໜາດພີ່ນ້ອງ ໃນຊ່ວງນີ້ໜາວແຮງ ເດືອນ 2 ພີ່ນ້ອງເອີຍ. ຢູ່ບ້ານເຮົາຊິເປັນແນວໃດພີ່ນ້ອງເອີຍ? ອາກາດຊິເປັນຈັ່ງໃດ? ຕອນນີ້ເຮົາກຳລັງຍ່າງກັບບ້ານພີ່ນ້ອງ ເລີກໂຮງຮຽນ ແລ້ວກໍພໍດີມາເຫັນລາວ. ໃຈແຮງກໍຢາກອັນນັ້ນເດ້ພີ່ນ້ອງເນາະ. ຄັນສົມມຸດວ່າເຮົາລຶ້ງກັບເພິ່ນໄດ້ນະ ເຂົ້າໄປຖ່າຍວິຖີຊີວິດກໍຊິດີພີ່ນ້ອງ. ແຕ່ຫາກຄົນຣັດເຊຍເຂົາເຈົ້າຈະບໍ່ໃຫ້ເຮົາໄປຖ່າຍດອກ ເພາະວ່າເຂົາເຈົ້າຈະບໍ່ຄ່ອຍຈະມັກເອົາການທາງອອນລາຍພີ່ນ້ອງ ເພາະວ່າບໍ່ຄືສັນຊາດອື່ນ. ເອົາ ໜາວແຮງຄັກອີ່ຫຼີເດ້ພີ່ນ້ອງເອີຍ. ອາກາດ -36 ເດີ ຄວາມຮູ້ສຶກພີ່ນ້ອງເອີຍ. ໜ້າເຢັນໜຽວເລີຍ ເບິ່ງຕົ້ນໄມ້ຈົນຂາວເບິດ ຈົນເປັນນ້ຳກ້ອນເບິດນະພີ່ນ້ອງເອີຍ. ເບິ່ງແຕ່ລົດບ້ານເຮືອນແລ່ນນີ້ ເຢັນອີ່ຫຼີພີ່ນ້ອງເອີຍ. ຄວາມຮູ້ສຶກ 36 ລົບເດີພີ່ນ້ອງເອີຍ. ຖືວ່າເມືອງນີ້ ຖືວ່າເຮົາມາຢູ່ນີ້ ເຮົາກໍມື້ນີ້ພີ່ນ້ອງທີ່ສູງສຸດລະ 36 ອົງສາ. ເອົາເບິ່ງ ຖ້າມັນຮອດ 40 ດຽວຊິຖ່າຍໃຫ້ເບິ່ງອີກພີ່ນ້ອງເອີຍ ວ່າເປັນປະຫວັດສາດຂອງເມືອງຈູເມັນ ອົງສາໜາວພີ່ນ້ອງ. ປີນີ້ຖືວ່າໜາວແຮງພີ່ນ້ອງ ຢູ່ຣັດເຊຍນະ ໜາວອີ່ຫຼີ. ບໍ່ວ່າແຕ່ຢູ່ເມືອງນີ້ ເມືອງໃດກໍໜາວ ຫິມະກໍຕົກຫຼາຍພີ່ນ້ອງ ປີນີ້ນະ. ເອົາ ພີ່ນ້ອງ ຣັດເຊຍຍາມແລງ. ຊ່ວງລະດູໄຕ້ໄຟບ້ານເພິ່ນ ຊິຍ່າງກັບພີ່ນ້ອງເອີຍ. ມາຖ່າຍຮູບທາດເລນິນໃຫ້ພີ່ນ້ອງໄດ້ເບິ່ງ ວ່າຢູ່ເມືອງນີ້ກໍຍັງມີພີ່ນ້ອງເອີຍ ຮູບປັ້ນເພິ່ນ. ບາງເມືອງກໍໜ້າຈະບໍ່ມີແລ້ວເດ້ພີ່ນ້ອງ ຮູບປັ້ນເພິ່ນ ແຕ່ເມືອງນີ້ຍັງມີຢູ່ ເມືອງນີ້ຍັງມີຢູ່. ນີ້ກໍເປັນບ້ານເພິ່ນຍາມແລງພີ່ນ້ອງເອີຍ. ແລ້ວບັນຍາກາດຍາມແລງຄືວ່າຄັກໆເດ້ພີ່ນ້ອງ ໄຟແສງສີຄືວ່າງາມເວີຍ ດອກໄຟກໍຄືວ່າແດງໆ. ຄັກໄປອີກແບບພີ່ນ້ອງເອີຍ. ສຳລັບເມືອງນີ້ເນາະ ສາວຣັດເຊຍບໍ? ໜ້າຕາສາວຣັດເຊຍກໍຊິເປັນປະມານນີ້ແຫຼະເນາະ. ລົດລາງບ້ານເພິ່ນ. ດຽວຖ້າຂ້າມໄຟແດງພີ່ນ້ອງ ກັບບ້ານ. ໜາວ ໜາວ. ບ້ານເພິ່ນ ບ້ານເຂົາເຈົ້າຂີ່ລົດຖີບເກົ່າໆ ຊິໄດ້ພີ່ນ້ອງ ຄັກຂະໜາດ ເອກະລັກຣັດເຊຍເນາະ. ບ້ານເຮົານີ້ບໍ່ມີແລ້ວ ເອົາໄປຂາຍໃຫ້ເລັກເສດໝົດລະ. ບ້ານເພິ່ນນີ້ຍັງເກັບຮັກສາຢູ່ ລົດຖີບເກົ່າໆ ຊິ. ມັນໜາວນະພີ່ນ້ອງ ແອບງຽບສະຫງົບເລີຍຕອນນີ້ນະ ຣັດເຊຍກໍໄດ້. ດຽວເຮົາຊິພາຍ່າງເດີພີ່ນ້ອງເດີ ຣັດເຊຍເດີ. ຄືວ່າມິດງຽບແທ້ເນາະ ມື້ນີ້ເນາະ ຖະໜົນເສັ້ນທາງກໍໄດ້. ຫິມະກໍຄືວ່າເຕັມຂະໜາດພີ່ນ້ອງ ງາມຂະໜາດນີ້ ປ່າບ້ານເຮົາ. ເພື່ອຄວາມງາມເດ້ພີ່ນ້ອງເອີຍ. ຄືວ່າແຖວນີ້ກໍເປັນເຂດຕົວເມືອງພີ່ນ້ອງເອີຍ ແຖວນີ້ ຖືວ່າເຮົາເຄີຍໄດ້ມາຍ່າງແຕ່ສະໄໝລະດູແລ້ງພຸ້ນພີ່ນ້ອງ ຕອນລະດູແລ້ງປີກາຍນີ້. ຖືວ່າແຖວນີ້ກໍຈະເປັນແບບ ເປັນຕຶກສຳຄັນທີ່ແບບບ່ອນເຮັດວຽກເຮັດງານຂອງເມືອງນີ້ພີ່ນ້ອງເອີຍ. ເປັນຄືແບບວ່າຫ້ອງການເມືອງບໍ ຫຼືວ່າເປັນຫ້ອງການປົກຄອງຫຍັງກ່ຽວກັບລັດຖະບານບ້ານເຮົານີ້ພີ່ນ້ອງ. ຄືວ່າແຖວນີ້ຕຶກຈະຖີ່ກັນຫຼາຍພີ່ນ້ອງເອີຍ ແຖວນີ້. ມາກໍມາແຕ່ປີກາຍນີ້ຢູ່ນະ ຖືວ່າໃນຊ່ວງນີ້ຍັງບໍ່ເຄີຍມາຈັກເທື່ອແຖວນີ້. ມາປີກາຍນີ້ກໍຕອນລະດູແລ້ງພີ່ນ້ອງ ແລ້ວຊ່ວງໜ້າໜາວຊິຍັງບໍ່ໄດ້ມາພີ່ນ້ອງເອີຍ. ຖືວ່າຣັດເຊຍບ້ານເພິ່ນເດີພີ່ນ້ອງເອີຍ. ອັນນີ້ກໍຖືວ່າອີກບ່ອນໜຶ່ງກຳລັງຢູ່ໃນໃຈກາງເມືອງພີ່ນ້ອງ ແບບ ແຕ່ຜູ້ຄົນບໍ່ມີພີ່ນ້ອງ ມື້ນີ້ມັນໜາວເນາະ. ເຮົາກໍຊິຍ່າງເບິດໜຶ່ງ ແລ້ວກໍໜາວແລ້ວກໍຊິເຂົ້າໄປຮ້ານພີ່ນ້ອງ. ພໍເຂົ້າໄປໃນເຮືອນໃນຕຶກກໍຊິອຸ່ນພີ່ນ້ອງເອີຍ. ຖ້າເຮົາຢູ່ໃນນອກກໍຊິຫຼາຍດົນ ກໍຊິໜາວແຮງເດ້ພີ່ນ້ອງເອີຍ. ຖືວ່າເມືອງນີ້ນີ້ ຖືວ່າບໍ່ແມ່ນທີ່ວ່າແບບບໍ່ຈະເລີນເດີພີ່ນ້ອງ ຈະເລີນໄດ໋ເມືອງນີ້ນະ ລ່ຳລວຍ ແລະ ຄົນລວຍຫຼາຍເດ້ພີ່ນ້ອງ ເມືອງນີ້ນະ. ເພາະເປັນເມືອງອີກເມືອງທີ່ສຳຄັນຂອງຣັດເຊຍ ປະເທດຣັດເຊຍ ມັນມີເສດຖະກິດຂອງນ້ຳມັນທີ່ສົ່ງໄປທາງບ້ານເຮົາພຸ້ນແຫຼະພີ່ນ້ອງ. ແຖວເຂດນີ້ນະ ເຂດນີ້ເພິ່ນຈະສົ່ງນ້ຳມັນໄປຈີນໄປຫຍັງບ້ານເຮົາພຸ້ນແຫຼະພີ່ນ້ອງ. ຄືວ່າຂອບເຂດທີ່ໃນຕົວເມືອງທີ່ແໜ້ນໆ ພີ່ນ້ອງ ແຖວນີ້ ສ່ວນຫຼາຍກໍຈະມີຄົນມາຫຼິ້ນ. ທີ່ຈິງເຂົາເຈົ້າກໍມາຫຼິ້ນນະ ເບິ່ງລົດລາງຈອດຢູ່ຊີ້ ແຕ່ຫາກຢູ່ດ້ານນອກເຂົາເຈົ້າບໍ່ມາພີ່ນ້ອງ ມັນໜາວ ໜາວນີ້. ເບິ່ງແຕ່ລົດລາງແຖວນີ້ ຈະມີແຕ່ລົດງາມໆເດ້ ເປັນເບັນເປັນຫຍັງ ຫຼາຍຢ່າງຫຼາຍແນວ. ຄືວ່າເຂດນີ້ກໍຖືສຳລັບແບບອີກແຖວໜຶ່ງພີ່ນ້ອງເອີຍ ສຳລັບຄົນລ່ຳລວຍເດ້ ແຖວນີ້ກໍໄດ້. ສາວຣັດເຊຍເຂົາເຈົ້າມັກແຕ່ງໂຕແບບ ແຕ່ງໜ້າແບບງາມໆຂະໜາດໃດພີ່ນ້ອງເອີຍ. ນີ້ ຖ້າເຮົາມີກ້ອງມີຫຍັງດີໆ ກໍຊິກ້າສຳພາດເຂົາເຈົ້າພີ່ນ້ອງເອີຍ. ນີ້ ຖືວ່າຂອບເຂດນີ້ກໍຊິໂອເຄພີ່ນ້ອງ ແຖວນີ້ນະ. ເອົາ ຍ່າງໄປພີ່ນ້ອງ ແຖວນີ້ຖືວ່າແໜ້ນເດ້ ໃນເມືອງເຮືອນຊານນະ. ຖືວ່າເຮົາຍັງບໍ່ເຄີຍພາພີ່ນ້ອງມາໃນຊ່ວງລະດູໜາວພີ່ນ້ອງ. ເຮົາມາແຕ່ປີກາຍນີ້ໃນຊ່ວງລະດູແລ້ງພີ່ນ້ອງ. ເອົາ ຖ້າພີ່ນ້ອງຮັບຊົມຢູ່ກໍຂອບໃຈພີ່ນ້ອງເດີ ທີ່ຕິດຕາມ. ຖ້າເຂົ້າມາຮັບຊົມກໍຝາກຮັບຊົມໂຄສະນາໃຫ້ເຮົາແດ່ພີ່ນ້ອງ ເພື່ອແກ້ໜາວເຮົາ ພີ່ນ້ອງເອີຍ. ເຮົາຮ້ອນໜາວແຮງເດ້. ນີ້ ຕາເວັນນີ້ຍັງແດງຢູ່ພີ່ນ້ອງ ກຳລັງຄ່ອຍຄ່ຳຍາມແລງ. ນີ້ກໍຖືວ່າເປັນອີກມຸມໜຶ່ງໄຟແດງພີ່ນ້ອງ. ເຮືອນຊານຈະໜາແໜ້ນແຖວນີ້ນະ. ດຽວຊິຖ່າຍຍ່າງໄປພຸ້ນນະ ທາງໜ້າໄປອີກພີ່ນ້ອງ.